ລ່າສຸດອອກມາຂໍໂທດກູ້ໄພປະເທດໄທເປັນທີ່ຮຽບຮ້ອຍກັນແລ້ວເນາະ, ຫຼັງຈາກທີ່ວ່າໄດ້ມີຊາວເນັດເນາະ ຄົນລາວຄົນໜຶ່ງທີ່ໄດ້ມີການໂພສໃຫ້ກັບທາງກູ້ໄພໄທ ທີ່ວ່າໃນຕອນນັ້ນໄດ້ເຂົ້າມາຊ່ວຍເຫຼືອຄົນລາວທີ່ວ່າຕິດຢູ່ທີ່ຖ້ຳເນາະ ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ໂດຍໂພສດັ່ງກ່າວ ຫຼືວ່າຄອມເມັນດັ່ງກ່າວນັ້ນ ກໍເຮັດໃຫ້ສ້າງຄວາມບໍ່ພໍໃຈເນາະ ໃຫ້ແກ່ທາງປະຊາຊົນຄົນໄທເອງ ຫຼືຄົນລາວເປັນຈຳນວນຫຼວງຫຼາຍກັນເລີຍເນາະ, ເນື່ອງຈາກວ່າຄົນຄົນດຽວເນາະ ຄອມເມັນດຽວນີ້ສ້າງຄວາມຂັດແຍ່ງໃຫ້ລະຫວ່າງສອງປະເທດໄດ້ນັ້ນເອງເນາະ. ເຊິ່ງວ່າມັນເປັນສິ່ງທີ່ເຮັດໃຫ້ຫຼາຍໆຄົນນະເບິ່ງແລ້ວຮູ້ສຶກວ່າມັນບໍ່ສ້າງສັນ ແລ້ວກໍບໍ່ຄວນທີ່ຈະຄອມເມັນຄຳເຫຼົ່ານີ້ລົງໄປໃນສະຖານະການທີ່ຫຼາຍໆຄົນຕ້ອງການຄວາມຊ່ວຍເຫຼືອນັ້ນເອງເນາະ. ເຊິ່ງລ່າສຸດກໍໄດ້ມີເຈົ້າຂອງຄອມເມັນດັ່ງກ່າວໄດ້ມີການໂພສຄລິບຂອງຕົນເອງເນາະ ລົງທີ່ເຟສບຸກ ໂດຍການອອກມາຂໍໂທດທີມກູ້ໄພຈາກປະເທດໄທເປັນທີ່ຮຽບຮ້ອຍກັນແລ້ວເນາະ. ໂດຍສະເພາະກໍແມ່ນຊື່ສຽງນາມຂອງເພິ່ນກໍມີຊື່ວ່າ ສົມໃຈ ວິໄລວົງ ນັ້ນເອງນະ, ເຊິ່ງວ່າໄດ້ມີການຄອມເມັນໃນເຊີງລັກສະນະບໍ່ຄ່ອຍສ້າງສັນນະ ກູດເອງບໍ່ຢາກຂໍເວົ້າກໍແລ້ວກັນ ເນື່ອງຈາກວ່າມັນເປັນຄຳເວົ້າທີ່ຄ່ອນຂ້າງບໍ່ມ່ວນ ກໍເລີຍບໍ່ຢາກຈະເວົ້າອອກໄປນັ້ນເອງເນາະ. ແລ້ວກໍພໍໄດ້ມີຄອມເມັນຕົວນີ້ລົງໄປແລ້ວ ກໍເຮັດໃຫ້ມີກະແສຕີກັບທັນທີທັນຂວັນກັນເລີຍເນາະ, ເນື່ອງຈາກວ່າບັນດາຜູ້ທີ່ໃຊ້ໂຊຊຽວນີ້ຕ່າງກໍບໍ່ເຫັນດີ ແລ້ວກໍຕ່າງໄດ້ເຂົ້າໄປຄອມເມັນເວົ້າໃຫ້ກັບຜູ້ກ່ຽວຕ່າງໆນານາເນາະ, ບອກວ່າ ໂອ້ ບໍ່ມີການ ເຂົາເອີ້ນວ່າຄວາມເປັນເຈົ້າບ້ານທີ່ດີ ຫຼືວ່າບໍ່ຄວນທີ່ຈະຄອມເມັນລັກສະນະນີ້ລົງໄປ ຫຼືວ່າຄິດລະບໍ່ໃນການກ່ອນທີ່ຈະຄອມເມັນນີ້ລົງໄປ, ກໍເຮັດໃຫ້ມີຊາວເນັດໄປຂຸດຄຸ້ຍ ໄປເບິ່ງປະຫວັດ ໄປເບິ່ງວ່າຜູ້ກ່ຽວນີ້ເນາະ ໄດ້ຢູ່ທາງໃດ ໄດ້ເຮັດຫຍັງຢູ່ໃສຕ່າງໆນານາເນາະ, ຈົນສຸດທ້າຍແລ້ວກໍມີການສືບຂ່າວໄປ ຈົນຮູ້ວ່າເນາະ ເຊິ່ງຜູ້ກ່ຽວນີ້ກໍເປັນອີກໜຶ່ງຄົນທີ່ວ່າໄດ້ມີການເຮັດວຽກນັ້ນເອງເນາະ ເປັນລັດຖະກອນ ຫຼືວ່າເປັນທາງເຈົ້າໜ້າທີ່ຈາກທາງປະເທດລາວເນາະ, ແຕ່ວ່າເປັນການຄອມເມັນລັກສະນະແບບນີ້ ຮູ້ສຶກວ່າມັນເຮັດໃຫ້ປາຕົວດຽວເນົ່າໝົດຄອງນັ້ນເອງເນາະ. ອັນນີ້ກໍຖືວ່າເປັນໜຶ່ງໃນບົດຮຽນທີ່ສຳຄັນເລີຍເນາະ ຕໍ່ກັບຄົນລາວເຮົາເນາະ, ບໍ່ວ່າຈະເປັນທາງຕົວລາວເອງ ຫຼືວ່າຄົນອື່ນໆກໍແລ້ວແຕ່ເນາະ, ບໍ່ຢາກໃຫ້ເອົາເປັນຢ່າງຢ່າງ ຫຼືວ່າແບບຢ່າງເນາະ ໃນກໍລະນີທີ່ວ່າໄດ້ມີປະເທດເພື່ອນບ້ານເນາະ ໄດ້ເຂົ້າມາສະໜັບສະໜູນ ຫຼືວ່າຊ່ວຍເຫຼືອ ດ້ວຍການທີ່ວ່າໄດ້ຖືກທາງພາກສ່ວນຈາກປະເທດລາວເຮົາເນາະ ໃນຊ່ວງທີ່ຜ່ານມານັ້ນ ກໍຄືໄດ້ມີການເຮັດໜັງສືຮຽນເຊີນໄປຫາໜ່ວຍກູ້ໄພ ຫຼືວ່າອາສາກູ້ໄພຈາກປະເທດໄທເນາະ ໄດ້ເຂົ້າມາຊ່ວຍເຫຼືອຄົນລາວເຮົາຈຳນວນເຈັດຄົນ ທີ່ວ່າໄດ້ມີການຕິດຢູ່ທີ່ຖ້ຳເນາະ ເມືອງລ່ອງແຈ້ງ ແຂວງໄຊສົມບູນເນາະ, ທັງໝົດກໍຄືເຈັດຄົນດ້ວຍກັນ. ເຊິ່ງ ນະ ປັດຈຸບັນນີ້ກໍຖືວ່ານັບມາແລ້ວກໍຢູ່ໃນມື້ທີເຈັດແລ້ວກໍວ່າໄດ້ເນາະ, ເນື່ອງຈາກວ່າສະຖານະການ ຫຼືວ່າຜູ້ທີ່ໄດ້ເຈີເຫດການແບບນີ້ເນາະ ເກີດຂຶ້ນໃນຊ່ວງວັນທີ 20 ພຶດສະພາ 2026 ໂດຍທີ່ຜ່ານມາ. ປັດຈຸບັນນີ້ເນາະ ເຈົ້າໜ້າທີ່ກໍຍັງໄດ້ພວມການຄົ້ນຫາກັນຢູ່ທຸກຄົນເນາະ. ດຽວເຮົາຈະມາເບິ່ງເນາະ ຄອມເມັນ ຫຼືວ່າຄຳຄິດເຫັນຂອງຄົນລາວເຮົາຕໍ່ກັບຄລິບການອອກມາຂໍໂທດນີ້ເນາະ, ເຊິ່ງຫຼາຍໆຄົນກໍສ່ວນໃຫຍ່ກໍຈະເປັນຄົນລາວເຮົາເອງນີ້ ຕ່າງກໍໄດ້ເຂົ້າມາຄອມເມັນ ສະແດງຄວາມຄິດເຫັນກັນໃນເຊີງລັກສະນະທີ່ວ່າ ບາງຄົນກໍວ່າ ໂອ້ ແບບສູງອາຍຸແລ້ວ ຫຼືວ່າໃຫຍ່ແລ້ວເນາະ ກໍບໍ່ຄວນທີ່ຈະໃຊ້ຄຳເວົ້າທີ່ມັນຮູ້ສຶກວ່າມັນບົ່ງບອກເຖິງວຸດທິການສຶກສາຂອງຕົນເອງ ຫຍັງປະມານນີ້ຊະເນາະ. ກະເຮັດໃຫ້ຫຼາຍຄົນບໍ່ພໍໃຈ, ເຊິ່ງວ່າຄອມເມັນນີ້ນີ້ ຫຼັງຈາກທີ່ມີການໂພສລົງແລ້ວເນາະ ແລ້ວກໍໄດ້ມີ ໂດຍສະເພາະກໍແມ່ນໄດ້ມີທາງເພຈຂ່າວສານຂອງປະເທດລາວເນາະ ກໍຄືຈະເປັນທາງລາວພັດທະນາໄດ້ມີການໂພສລົງມາຕໍ່, ເຊິ່ງວ່າເຮັດໃຫ້ໄດ້ມີຈຳນວນຄອມເມັນເຂົ້າມາປະມານ 7000 ກວ່າຄອມເມັນເນາະ. ອັນນີ້ສ່ວນໃຫຍ່ກໍຈະເປັນຈາກທາງຝັ່ງປະເທດລາວ ທີ່ໄດ້ມີການສະແດງຄອມເມັນດ້ວຍຄວາມບໍ່ພໍໃຈເນາະ. ສະນັ້ນນີ້ແຫຼະ ຖືວ່າທຸກໆຄົນເນາະ ຈັ່ງໃດກໍແລ້ວແຕ່ເນາະ ຄົນລາວເຮົາໝົດທຸກໆຄົນເນາະ ເຊິ່ງວ່າມັນມັກຈະມີກໍລະນີແບບນີ້ເກີດຂຶ້ນເນາະ. ກູດເອງກໍບໍ່ເຂົ້າໃຈວ່າດ້ວຍສາເຫດໃດ ຫຼືວ່າເປັນຍ້ອນອີ່ຫຍັງເນາະ ຕໍ່ກັບບຸກຄົນທີ່ມີຄວາມຄິດແບບນີ້ ຫຼືວ່າອາດຈະຄິດໃນແງ່ອະຄະຕິເນາະ ຕໍ່ກັບທາງປະເທດເພື່ອນບ້ານຂອງພວກເຮົາເນາະ. ບາງຄົນກໍຍັງບໍ່ໄດ້ຮູ້ເຫດການສະພາບຕົວຈິງດ້ວຍຊ້ຳເນາະ ຫຼືວ່າບາງທີກໍໄດ້ບໍ່ຮູ້ເລື່ອງຈິດໃຈ ເລື່ອງນິໄສໃຈຄໍດ້ວຍຊ້ຳ ຈັ່ງຊີ້ກະອາດຈະດ້ວຍອາລົມສ່ວນຕົວ ຫຼືຫຍັງກໍບໍ່ຮູ້ເນາະ ມີການໂພສລົງໄປ. ເມື່ອໂພສລົງໄປແລ້ວ ເຫັນບໍ່ ສຸດທ້າຍມັນກໍເປັນຜົນລົບມາກັບຕົວເອງ ເນື່ອງຈາກວ່າເປັນການໂພສທີ່ບໍ່ສ້າງສັນ ແລ້ວກໍສ້າງຄວາມເດືອດຮ້ອນ ແລ້ວກໍສ້າງຄວາມຂັດແຍ່ງໃຫ້ເຊິ່ງກັນແລະກັນນັ້ນເອງ. ເຊິ່ງວ່າທາງສົມໃຈ ວິໄລວົງ ນີ້ກໍມີການອັບຄລິບໂພສລົງຂໍໂທດ. ດຽວຈະໃຫ້ທຸກທ່ານມາຮັບຟັງສຽງເນາະ ໃນບາງຊ່ວງບາງຕອນ ທີ່ເພິ່ນນັ້ນໄດ້ມີການຂໍໂທດເນາະ ເຊິ່ງວ່າຄວາມຍາວນີ້ກໍຢູ່ປະມານ ດຽວ ດຽວກູເບິ່ງເນາະ ຢູ່ປະມານ 1 ນາທີກວ່າໆເນາະ. ດຽວເຮົາມາຮັບຟັງສຽງການຂໍໂທດນະ ຫຼືວ່າຂໍອັດຄລິບຂໍໂທດກັບກູ້ໄພປະເທດໄທໄປພ້ອມໆກັນເລີຍເນາະ. ສະບາຍດີ, ຂ້າພະເຈົ້າ ສົມໃຈ ວິໄລວົງ ຮອງນາຍບ້ານ ໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ ທີ່ຂ້າພະເຈົ້າໄດ້ຄອມເມັນແນວເສຍໆຫາຍໆລົງໄປໃນ 2-3 ວັນກ່ອນນັ້ນເນາະ. ມາມື້ນີ້ຂ້າພະເຈົ້າໄດ້ມາຂໍໂທດຕໍ່ໜ່ວຍງານກູ້ໄພ ຫຼືວ່າໜ່ວຍງານທີ່ມາຊ່ວຍເຫຼືອໃນເມືອງລ່ອງແຈ້ງ ແຂວງໄຊສົມບູນນັ້ນ. ຂ້າພະເຈົ້າໃນນາມຜູ້ທີ່ຄອມເມັນລົງໄປ ໄດ້ມາຂໍໂທດໂດຍຄວາມຈິງໃຈ, ໂດຍຄວາມຮູ້ເທົ່າບໍ່ເຖິງການ, ຄວາມຮູ້ກໍຍັງຕ່ຳ. ຂ້າພະເຈົ້າຂໍໂທດຕໍ່ເຫດການທີ່ເກີດຂຶ້ນ, ຈະຂໍນຳເອົາບົດຮຽນທີ່ພໍ່ແມ່ປະຊາຊົນ ແລະ ໜ່ວຍງານທີ່ກ່ຽວຂ້ອງນັ້ນຕຳໜິຕິຊົມມາ ເພື່ອປັບປຸງ ປ່ຽນແປງ ແລະ ແກ້ໄຂ, ຈະບໍ່ຄອມເມັນໃນທາງທີ່ເສຍໆຫາຍໆຕໍ່ໜ່ວຍງານດັ່ງກ່າວອີກ ແລະ ຈະຂໍສະໜັບສະໜູນຕໍ່ໜ່ວຍງານກູ້ໄພຂອງຕ່າງປະເທດທີ່ເຂົ້າມາຊ່ວຍເຫຼືອຜູ້ປະສົບໄພຢ່າງຈິງໃຈ. ຜູ້ຂ້າໃນນາມເນາະ ຜູ້ທີ່ຄອມເມັນໄປນັ້ນ, ໃນມື້ນີ້ຜູ້ຂ້າກໍໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ, ມີຄວາມເສຍໃຈຕໍ່ເຫດການທີ່ເກີດຂຶ້ນ ແລະ ຈະຂໍນຳເອົາບົດຮຽນໄປ ໂຕທີ່ມັນເສຍຫາຍນີ້ ຫຼືວ່າອັນໃດທີ່ບໍ່ດີ, ຂ້າພະເຈົ້າຂໍເອົາໄປປັບປຸງປ່ຽນແປງ ແລະ ແກ້ໄຂໃຫ້ມັນດີຂຶ້ນກວ່າເກົ່າ. ຂໍຂອບໃຈ. ນີ້ນະທຸກຄົນ, ກໍລ່າສຸດກໍໄດ້ມີການໂພສລົງທີ່ເຟສບຸກຂອງຕົນເອງເປັນທີ່ຮຽບຮ້ອຍເນາະ, ສະແດງດ້ວຍຄວາມຂໍໂທດຂໍອະໄພເນາະ ທີ່ໄດ້ມີການຄອມເມັນນັ້ນລົງໄປ, ເຊິ່ງເລີຍວ່າອັນນີ້ກະຕາມທີ່ໄດ້ຮັບຟັງເມື່ອກີ້ ເພິ່ນວ່າເພິ່ນເປັນຮອງນາຍບ້ານເນາະ, ເຊິ່ງວ່າກູເອງກໍບໍ່ຮູ້ວ່າເປັນຮອງນາຍບ້ານ ຫຼືວ່າທີ່ປະເທດໄທກໍຈະເອີ້ນວ່າເປັນຮອງຜູ້ໃຫຍ່ບ້ານຫຼືເປົ່ານະຄັບ ບໍ່ຮູ້ເນາະ. ເຊິ່ງສຸດທ້າຍແລ້ວເນາະ ກະນີ້ແຫຼະທຸກຄົນເນາະ ກະມັນກະເປັນສິ່ງທີ່ເຮັດໃຫ້ສ່ອງແສງໄດ້ເຫັນເຖິງຄວາມບໍ່ຮອບຄອບ ຫຼືວ່າແມ້ກະທັ່ງການໃຊ້ວາຈາ ຫຼືວ່າຢູ່ການຄອມເມັນຢູ່ໂລກໂຊຊຽວນີ້ນະເນາະ. ບອກເລີຍວ່າ ກ່ອນທີ່ຈະຄອມເມັນຫຍັງ, ກ່ອນທີ່ຈະສະແດງຄວາມຄິດເຫັນຫຍັງກໍແລ້ວແຕ່ເນາະ, ສຳຄັນທີ່ສຸດກໍຕ້ອງຄິດໄຕ່ຕອງໃຫ້ມັນດີໆເນາະ ກ່ອນທີ່ຈະມີການຄອມເມັນລົງໄປວ່າມັນຈະກະທົບຕໍ່ໃຜແດ່ເນາະ, ຕໍ່ພາກສ່ວນໃດແດ່. ຄືຈັ່ງຊີ້ເນາະ ກໍມີການກະທົບຕໍ່ກັບທາງໜ່ວຍກູ້ໄພຈາກທາງປະເທດໄທເອງຈັ່ງຊີ້ເນາະ, ມັນກໍເປັນການສໍ້ເຈດຕະນາໂດຍກົງແລ້ວວ່າ ເຈົ້າມີຄວາມຄິດຈັ່ງໃດຕໍ່ກັບພວກເພິ່ນຈັ່ງຊີ້ນະເນາະ. ຈັ່ງໃດກໍແລ້ວແຕ່ ກໍຢ່າໄດ້ເອົາເປັນແບບຢ່າງເຢັ່ງຢ່າງເດັດຂາດນັ້ນເອງເນາະ. ກໍເຊິ່ງວ່າຢາກໃຫ້ທຸກໆຄົນເນາະ ຮັກແພງກັນແຫຼະ ປະເທດລາວ ແລ້ວກໍປະເທດໄທ. ເມື່ອເກີດເຫດຫຍັງກໍແລ້ວແຕ່ເນາະ ສິ່ງທີ່ພວກເຮົາມັນຈະພົບເຫັນທີ່ສຸດ ຫຼາຍຄົນກໍພົບເຫັນທີ່ສຸດ ໂດຍສະເພາະກໍແມ່ນການຍື່ນມືເຂົ້າມາຊ່ວຍເຫຼືອທີ່ວ່ອງໄວ ແລະ ກໍທັນການທີ່ສຸດ ກໍຄືສ່ວນໃຫຍ່ກໍຈະເປັນການຂໍຄວາມຊ່ວຍເຫຼືອຈາກປະເທດໄທ. ເພາະວ່າຫຍັງ? ປະເທດໄທ ປະເທດລາວ ເປັນສອງປະເທດທີ່ວ່າຮູ້ພາສາກັນໂດຍທີ່ບໍ່ຕ້ອງມີລ່າມແປ ແລະ ເລື່ອງການເຮັດເອກະສານ ດຳເນີນເອກະສານຫຍັງກໍແລ້ວແຕ່ເນາະ ມັນເປັນເອກະສານ ບໍ່ວ່າຈະປະເທດໄທອ່ານໜັງສືປະເທດລາວກໍໄດ້ ລາວອ່ານໜັງສືໄທກໍໄດ້. ເຊິ່ງອັນນີ້ເປັນສິ່ງທີ່ເຮັດໃຫ້ສອງປະເທດເຮົາມີຄວາມແຕກຕ່າງຈາກປະເທດອື່ນທົ່ວໂລກ ກໍຄືຮູ້ພາສາກັນໂດຍທີ່ບໍ່ຕ້ອງມີລ່າມແປ ແລ້ວກໍອ່ານເວົ້າຈາກັນເຂົ້າໃຈເປັນທຳນອງສຽງພາສາດຽວກັນ. ສະນັ້ນແລ້ວ ກໍໃຫ້ທຸກຄົນໄດ້ຮູ້ແບບນີ້ເນາະ. ເພາະວ່າຄວາມຈິງເນາະ ຄັນຖ້າຫຼາຍຄົນໄດ້ໄປສຶກສາເລື່ອງກ່ຽວກັບປະຫວັດສາດອັນຕ່າງໆ ກໍຈະຮູ້ເລີຍວ່າຄົນລາວ ເຊື້ອສາຍລາວໄປຢູ່ໄທກໍມີຫຼາຍ ເຊິ່ງວ່າ ຫຼືວ່າຄົນໄທເຊື້ອສາຍລາວກໍມີເຊັ່ນດຽວກັນ. ອັນນີ້ສະແດງໃຫ້ເຫັນວ່າແຕ່ກ່ອນລາວໄທກໍມີການຜູກພັນມາແຕ່ໃດກັນແລ້ວ. ສະນັ້ນຢາກໃຫ້ທຸກຄົນໄດ້ເຂົ້າໃຈໃນແງ່ມຸມນີ້ເນາະ ການທີ່ເຂົ້າມາຊ່ວຍເຫຼືອ ເພິ່ນເສຍສະຫຼະເຫື່ອ ເສຍສະຫຼະແຮງ ແມ້ກະທັ່ງທຶນຮອນເຂົ້າມາຊ່ວຍຜູ້ປະສົບໄພບ້ານເຮົາ ກໍເປັນສິ່ງທີ່ດີທີ່ສຸດ. ແລ້ວກະ ໄດ້ຮັບການຮ່ວມມື ຫຼືວ່າຕອບຮັບຈາກທາງປະເທດລາວ ໃຫ້ການຮ່ວມມືກັນເປັນການດີ. ເຊິ່ງອັນນີ້ທາງໜ່ວຍງານເພິ່ນມີການພົວພັນກັນແລ້ວແຫຼະເນາະ, ສະນັ້ນເຮົາເປັນຜູ້ທີ່ສັງເກດການ ບໍ່ໄດ້ເຂົ້າໄປຮ່ວມມືກັບເພິ່ນຈັ່ງຊີ້ ກະພະຍາຍາມໃຫ້ກຳລັງໃຈເປັນສິ່ງທີ່ດີທີ່ສຸດເນາະ. ໂອເຄ ສຳລັບຄລິບນີ້ ກຸດເອງກະມີສ່ຳນີ້ທຸກຄົນເນາະ, ມາອັບເດດໃຫ້ທຸກຄົນຮູ້ຈັກກັນເນາະ, ກະເປັນກະແສທີ່ໂດ່ງດັງທີ່ສຸດຢູ່ໃນໂຊຊຽວຂອງລາວເຮົາ ຫຼືວ່າຈະເປັນທັງຝັ່ງໄທ ແລະກະຝັ່ງລາວເຊັ່ນດຽວກັນເນາະ. ມື້ນີ້ກຸດເອງກໍຕ້ອງຂໍລາໄປກ່ອນເນາະ, ຕິດຕາມສະຖານະການຕໍ່ໄປ, ຫາກມີຫຍັງທີ່ເຄື່ອນໄຫວອັບເດດຕື່ມ ກຸດກໍຈະເຂົ້າມາໃຫ້ທຸກຄົນໄດ້ເຫັນກັນເນາະ. ສຳລັບມື້ນີ້ຂໍລາໄປກ່ອນເນາະ, ສະບາຍດີ, ສະຫວັດດີຄັບ.